ທານສິນສະເໝີກັນ ຄົນບໍ່ມີສິນບໍ່ມີທຳກໍຈະໄປໃນທາງດຽວກັນ ເຫັນບໍ່? ເພາະສະນັ້ນ ການຄົບຄົນນີ້ ພະພຸດທະເຈົ້າບອກວ່າ ຄົບມິດດີມີສີແກ່ຕົວ, ຄົບມິດຊົ່ວພາຕົວໝົ່ນໝອງ. ນີ້ ພາຕົວໝົ່ນໝອງ ຕົກຕ່ຳເດ້ ໝົ່ນໝອງ. ແຕ່ຖ້າຄົບດີເດ້ ພາຕົວເອງຈະເລີນຂຶ້ນ ຈະເລີນຂຶ້ນ ຈະເລີນຂຶ້ນ. ຖ້າເຮັດວຽກກ່ຽວກັບທຸລະກິດກໍ ຫ້ວຍ ໝູ່ດີກໍແນະນຳທຸລະກິດເນາະ, ແນວໃດດີກໍແນະນຳກັນ ຍູ້ກັນຂຶ້ນ ຊູກັນຂຶ້ນ ຍົກກັນຂຶ້ນ ຫາມກັນຂຶ້ນນີ້ ທຸລະກິດກໍເຕີບໂຕໄປໄວ. ແຕ່ຖ້າຄົບມິດຊົ່ວນີ້ ພາຕົວໝົ່ນໝອງກໍຕົກຕ່ຳແລ້ວ. ເອົ້າ ໝູ່ພາໄປເຮັດແນວບໍ່ດີ ເຮັດແຕ່ແນວສິ່ງບໍ່ດີ ເວົ້າແຕ່ແນວສິ່ງບໍ່ດີ ເກີດແຕ່ໂທດ ເກີດແຕ່ໄພນີ້. ສະນັ້ນຈຶ່ງວ່າສຳຄັນເດ້ ຕົວນີ້ກໍແມ່ນອອກ. ເຮົາເປັນກັນລະຍານະມິດກັນນີ້ ຄືເປັນບຸນຈັດສັນນີ້. ແຕ່ລະຄົນນະບໍ່ໄດ້ນັດກັນເດ້ວ່າ ໂອ້ ໄປ ມື້ນີ້ໄປສວດມົນຢູ່ວັດອາຈານລິນໄປ ມື້ນີ້ໄປໄຫວ້ພະ ໄປເຮັດບຸນວັດອາຈານລິນໄປ ອາຈານລິນ ອາຈານໄລໄປ. ເອົາ ນັດກັນມາບໍ່? ບາດນີ້ຄົນແຕ່ລະຄົນນີ້ນະ ເຮືອນຄົນລະຫຼັງ ໂດຍທີ່ບໍ່ໄດ້ນັດໝາຍວ່າ ໂອ້ ມື້ນີ້ເພິ່ນມີໄຫວ້ພະສວດມົນເນາະ, ໂອ້ ມື້ນີ້ໄປໄຫວ້ພະນຳເພິ່ນກ່ອນ ໄປຟັງທຳນຳເພິ່ນກ່ອນ ໄປສວດມົນນຳເພິ່ນກ່ອນ ນີ້ ໂດຍບໍ່ໄດ້ນັດໝາຍ ມາຮອດ ມາລວມ ມາດ້ວຍໃຈ ມາດ້ວຍໃຈ ມາດ້ວຍສັດທາ ມາດ້ວຍຄວາມຕັ້ງຈິດຕັ້ງໃຈ. ພໍເຖິງເວລາແລ້ວ ບໍ່ໄດ້ຕ້ອງປ່າວປະກາດ ເດີ ປ່າວປະກາດໄປນະວ່າ ເດີ ມາສວດມົນເດີ ມື້ນີ້ມາ ໄປຊັກຊວນ ໄປປະກົງປະກາດໃຫ້ຍາດໂຍມມາ. ແຕ່ໃນຮອດມື້ຮອດເວລາປຸບ ມັນເປັນນິໄສຂອງເຮົາແລ້ວວ່າ ໂອ້ ມື້ນີ້ເນາະ ວັນພະຫັດເນາະ ເປັນມື້ທີ່ຄູບາອາຈານເພິ່ນພາອອກຕົນຍາດໂຍມສວດມົນໄຫວ້ພະ ປະຕິບັດທຳ ສອນສິນສອນທຳ. ໂອ້ ມື້ນີ້ເສຍສະຫຼະເວລາກັນນາ ເລີກວຽກເລີກການແລ້ວ ອາບນ້ຳອາບໃນ ນຸ່ງຊຸດຂາວແລ້ວ ໂອ້ ໄປຈັກໜ້ອຍກະ ໄປກະບໍ່ດົນເນາະ ໄປສວດມົນໄຫວ້ພະນຳເພິ່ນ 2 ຊົ່ວໂມງກະຊິກັບມາເຮືອນມາຊານກະນອນ. ເພາະວ່າລະເກີດປະໂຫຍດນະ ແມ່ອອກ ເກີດປະໂຫຍດຢູ່ບ່ອນໃດ? ເກີດປະໂຫຍດຄືທີ່ພະອາຈານເວົ້າມາເບື້ອງຕົ້ນນັ້ນແຫຼະ. ເອົາ ກາຍກໍໄດ້ສັງລວມ ວາຈາກໍໄດ້ສັງລວມ ໃຈກໍໄດ້ສັງລວມ ໄດ້ທົບທວນຕົນເອງ. ເພາະວ່າຊີວິດຂອງຄົນເຮົານີ້ນະ ອອກຕົນໂຍມ ແຕ່ລະມື້ແຕ່ລະວັນນະ ມັນບໍ່ໄດ້ຢູ່ກັບໂຕ. ເປັນຫຍັງຈະວ່າບໍ່ຢູ່ກັບໂຕ? ຄົນເຮົາ ໂຕເຮົາເອງບໍ່ໄດ້ຢູ່ກັບໂຕເຮົາເດ້. ມັນລ່ອງລອຍປານຂີ້ເຮືອນີ້ລະ ລອຍໄປຕາມແມ່ນ້ຳ ລອຍຂຶ້ນໃຕ້ ລອຍຂຶ້ນເໜືອ ຂຶ້ນພູລົງຫ້ວຍໄປ ແບບສະເໝືອນການເດີນທາງຈິດຂອງເຮົານະ ມັນລ່ອງໄປຕະຫຼອດ. ເພາະວ່າຫຍັງ? ຄວາມຄິດ ຫຼືວ່າຈິດຂອງເຮົານີ້ ມັນຈະບໍ່ຢູ່ກັບທີ່ຕະຫຼອດເວລາ. ມັນຈະໄປຄິດໄປເລື້ອຍໆ ໂອ້ ມື້ນີ້ເຮັດນັ້ນເຮັດນີ້ ຄິດເລື່ອງອະນາຄົດ ຄິດເຖິງເລື່ອງອະດີດ ຄິດຕະຫຼອດ. ນີ້ ຖ້າເຮົາບໍ່ມີສະຕິ ເຮົາບໍ່ຝຶກສະຕິຄວບຄຸມມັນນະ ຄວາມຄິດມັນຈະຄິດໄປເລື້ອຍໆ. ບາງຄົນນະ ບໍ່ຝຶກນະ ຄິດຫຼາຍຈະເປັນບ້າ ເຫັນບໍ່? ບາງຄົນບໍ່ຝຶກສະຕິ ຄິດຫຼາຍຈະເກີດເປັນບ້າ ເສຍເສັ້ນ ເຂົາເອີ້ນວ່າຂາດສະຕິ. ເຫັນໄປໝົດເດ້ ບັດນີ້ມັນຄິດຫຼາຍເດ້ເນາະ. ຄິດຫຼາຍກໍເປັນທຸກ ມັນທຸກຢູ່ທີ່ໃສ? ທຸກທີ່ໃຈ. ຄິດຫຼາຍກໍເປັນທຸກ ໂອ້ ເຮັດຈັ່ງໃດນໍ ທຳຈັ່ງໃດນໍ ນີ້ ທຸກເດ້ບັດນີ້ ທຸກຢູ່ທີ່ໃຈ. ສະນັ້ນຈຶ່ງວ່າພະພຸດທະອົງ ຫຼືວ່າຄູບາອາຈານເພິ່ນຈຶ່ງແນະນຳໃຫ້ຝຶກສະຕິເລື້ອຍໆ ຈະເລີນສະຕິເລື້ອຍໆ ຈະເລີນສະຕິຈະເກີດປັນຍາເນາະ. ສະນັ້ນກະ ມື້ນີ້ກໍຂໍໂມທະນາ ແລະກໍຂໍຂອບອົກຂອບໃຈມາຍັງສັດທາຍາດໂຍມ ລູກຫຼານອອກຕົນຍາດໂຍມ ຜູ້ມີສັດທາອອກໂຮງທານກໍດີ ຜູ້ທີ່ໄດ້ມາຮ່ວມບຸນກໍດີ ກໍຂໍໃຫ້ເປັນບຸນເປັນບາລະມີ ລຳດັບຕໍ່ໄປນີ້. ມື້ນີ້ພະອາຈານຈະຂໍອາລາທະນານິມົນ ພະອາຈານລິນເພິ່ນໄດ້ໃຫ້ໂອວາດ ເນື່ອງໃນວ່າວາລະງານບຸນວາງສິລາເລີກ ແລະກະງານຍົກວັດຊໍຟ້າ. ແລ້ວຕໍ່ໄປຂໍອາລາທະນານິມົນພະອາຈານໄດ້ໃຫ້ໂອວາດກັບຍາດກັບໂຍມ ຫຼືວ່າໄດ້ໂອ້ລົມທັກທາຍຍາດໂຍມເດີຂ້ານ້ອຍ. ເທົ່າໃດ? 200 ກວ່າລ້ານ. ແລ້ວລົດຫາເທົ່າໃດ? ລາວລົດ 100 ກວ່າລ້ານ. ທັງໝົດເທົ່າໃດ? 300 ປາຍ. ໂອ້. ເຕັນນັ້ນແຫຼະ ທັງເຕັນທັງ ເຕັນ ເຕັນແພງ ຕັ້ງ. ພຸດໂທ ທຳໂມ ສັງໂຄ 329 ລ້ານ ລົດໃຫ້ 126. ພຸດໂທ ທຳໂມ ສັງໂຄ. ໂພດໂພ ຄົນມາວັດມາວາ ໂຕະຕັ້ງຈັດໄວ້ກໍບໍ່ພໍ. ມີແມ່ເຖົ້າໜຶ່ງນັ່ງຢູ່ທາງປາຍາ ຕາຍ ຂ້ອຍລະມາງານອາຈານລິນສາມສີ່ງານນີ້ ບໍ່ມີຕັ້ງໃຫ້ນັ່ງຈັກເທື່ອ. ແມ່ໃຫຍ່ໜຶ່ງ ມຶງຢ່າຈົ່ມຫຼາຍ ດີແລ້ວແມ່ ກູພາມາ ກໍເລີຍບອກວ່າ ໂອ້ ຄັກໆໆ ຄັກຕອນຈັດງານແມ່ອອກ ເຈັບຫົວຕອນຈ່າຍເງິນ. ກໍເລີຍວ່າ ອ້າວ ຈັ່ງໃດກໍຢ່າ ໄດ້ບຸນໄດ້ກຸສົນແລ້ວລະ ພໍ່ອອກແມ່ອອກກໍຕັ້ງຈິດຕັ້ງໃຈມາເຮັດບຸນ ມາຖວາຍຈະຈຸປັດໄຈ. ເຮົາຈັດງານຖວາຍພະພຸດທະເຈົ້າ ເຮົາຈັດງານນ້ອມນຳເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ບູຊາພະພຸດ ບູຊາພະທຳ ບູຊາພະສົງ. ເບິດຫຼາຍປານໃດກໍບໍ່ຕ້ອງເສຍດາຍ. ຍ້ອນຫຍັງ? ຍ້ອນເຮົາທານດ້ວຍຈິດດ້ວຍໃຈ. ຢ່າງພະອາຈານນີ້ຈັດນີ້ນະ ເຮົາຈັດຖວາຍພະພຸດທະເຈົ້າ. ມີບໍ່ ພໍ່ອອກແມ່ອອກ ເວລາຊິເຈົ້າແຕ່ງງານແລ້ວ ໂອ້ ເບິ່ງຫາ ຖ້າສົມມຸດວ່າຜູ້ຊາຍກໍເອົາເມຍຕາບອດກ່ອນ ເອົາບໍ່? ບໍ່ເອົາ. ໂອ້ ເອົາເມຍຂາເປກ່ອນ ບໍ່ເອົາ. ກໍຕ້ອງຫາຜູ້ງາມໆ. ພະອາຈານຈັດງານກໍຄືກັນ ພະອາຈານກໍຈັດງາມໆ ຕົກແຕ່ງ ປັດຈຸປັດໄຈເຮົາກໍຄ່ອຍເກັບຄ່ອຍຫາມາຈັດນ້ອມຖວາຍພະພຸດທະເຈົ້າ ນ້ອມຍົກໃສ່ເກົ້າເທົ້າໃສ່ຫົວ ເດີ ຂ້າພະເຈົ້າຊື່ຈັ່ງຊັ້ນຈັ່ງຊີ້ ໄດ້ນ້ອມນຳເຄື່ອງສັກກາລະບູຊາ ໄດ້ສະຫຼະຈະຈຸປັດໄຈ ໄດ້ກິນໄດ້ທານ ໄດ້ບໍລິຈາກມາເຮັດມາທຳ ມາສ້າງມາສາ ມາພັດທະນາຕົກແຕ່ງໃຫ້ສວຍສົດງົດງາມ ມີບ່ອນຢູ່ບ່ອນນັ່ງ ບ່ອນໂຕະບ່ອນເຕັນ ດີອົກດີໃຈ. ອາຈານບົວໄລເບິ່ງໃຫ້ເບິ່ງບິນນີ້ 329 ລ້ານກີບ ສ່ຳກັບສ້າງສາລາໄດ້ຫຼັງໜຶ່ງ. ຖາມວ່າຖ້າສ້າງສາລາກໍບໍ່ພໍອີກເດ້ຫັ້ນນະ. ພະອາຈານກໍເລີຍວ່າ ເອົາ ຖ້າມີໂອກາດພຸ້ນລະ ດຽວຊິໄດ້ປຶກສາກັບສັດທາຍາດໂຍມ ເຮັດໂດມໃຫຍ່ໆ ຍາວປືດໄປທາງພຸ້ນ ຈົບທີດຽວນະແມ່ອອກເນາະ. ເຂົ້າມານີ້ບໍ່ຕ້ອງໃຊ້ຕອກໃຊ້ເຕັນ ຫ້ອງນ້ຳບໍ່ພໍບໍ່? ໂອ້ ມັນຊິໄປພໍເນາະແມ່ອອກ. ຫ້ອງໂຕນັ້ນ ໂອ້ຍ ໃຜຢາກໄປເຂົ້າໂຕໄກ ຫ້ອງໄກຫັ້ນເນາະ. ເຂົ້າແຕ່ໂຕນີ້ ຄົນເປັນໝື່ນຊະ. ແມ່ອອກເນີໄປຊຳ ແມ່ອອກເນີໄປກິນສົ້ມຕຳແຊບວ່າຊັ້ນເພິ່ນວ່າ. ເຂົາໄປນັ່ງແຊ່ຢູ່ຫ້ອງນ້ຳ ເຂົາຈະໄດ້ປຸກເອົາ. ມຶງກໍອອກມາແດ່ຕິ ໂອ້ ກິນແຊບໂພດ. ບອກແລ້ວຢ່າກິນຫຼາຍໆ ພະອາຈານກໍເຕືອນແລ້ວ. ອັນຢູ່ອັນກິນກໍແບ່ງໃຫ້ໝູ່ກິນແດ່. ຄືແມ່ໃຫຍ່ໜຶ່ງຫັ້ນລະບໍ? ພະອາຈານວ່າ ເອົາເດີ ກະເປົາໃຜມາເອົາເດີ ເປີດເບິ່ງ ວ່າຊິເບິ່ງໄອ້ພາສະປອດບໍ ຫຼືບັດຈຳໂຕ. ເປີດເບິ່ງໃນນັ້ນມີແຕ່ຫຍັງແມ່ອອກ? ເຄື່ອງໂຮງທານ ຈັກເຂົ້າຕົ້ມເຂົ້າໜົມ ຊ້ຳບໍ່ໜຳມີເຂົ້າຈີ່ໃສ່ນົມຊ້ຳນະ. ພະອາຈານໄຂອອກມາ ສົມພໍນັ້ນລະ ພະອາຈານປະກາດເປັ່ງໆ ລະບໍ່ມາເອົາ. ໃນກະເປົາມີເງິນເທົ່າໃດ? ມີເງິນ 20,000 ກີບ. ໝົດກະເປົາມີ 20,000 ກີບ. 20,000 ກີບກໍໃຄແມ່ນເງິນເຈົ້າຂອງ ເງິນເກັບເອົານຳພະອາຈານວາດນັ້ນນະ. ກໍເລີຍວ່ານີ້ລະຄວາມສຸກເຂົາເຈົ້າແມ່ອອກມາວັດພະອາຈານ. ມື້ນີ້ກໍຂອບມົກຂອບໃຈຄູບາອາຈານ ຂອບມົກຂອບໃຈພໍ່ອອກແມ່ອອກ ສັດທາຍາດໂຍມ ຜູ້ໃກ້ຜູ້ໄກ ຜູ້ມາແຕ່ໄທແຕ່ລາວ ຕ່າງປະທົ່ງປະເທດ ໄດ້ມາຮ່ວມມ່ວນຄັກ ມ່ວນມາມ່ວນຕອນທ້າຍນະແມ່ອອກເນາະ. ພະອາຈານເນາະ ປ້າ ຢູ່ບໍ່ຢູ່ ແມ່ອອກໜຶ່ງເອົານ້ຳມາເທາະໃສ່ພະອາຈານ. ພະອາຈານວ່າ ອ້າວ ບໍ່ແມ່ນສົງການເດ້ນີ້ໜຶ່ງ. ກໍເລີຍບອກວ່າ ເກືອບລະບໍ ເກືອບຂ້ອຍແກ້ແຄ້ນຄືນລະບໍ ໄປຕໍ່ສາຍຢາງມັນຮອດຫະໄປນະ. ເພາະວ່າອີ່ຫຍັງ ແມ່ອອກທີແລກນະແຕ່ງໂຕງາມໆ ແມ່ອອກເອີຍ ທາເຂົ້າແປ້ງຂຽນຄິ້ວຢ່າງດີ ພໍມາຕາກແດດເລີ່ມຍ້ອຍລົງແລ້ວໄດ໋ ຄິ້ວເພິ່ນນະ. ເລີ່ມຍ້ອຍລົງ ຍ້ອຍລົງ ຈັກກັບແປ້ງນ້ຳແດງ ພະອາຈານຈະຈື່ບໍ່ໄດ້. ກໍເລີຍບອກວ່ານີ້ແຫຼະ ມາວັດພະອາຈານລິນນະ. ບາງຄົນນະຫາບ່ອນນັ່ງໄດ໋ ບາດນີ້ ຕາຍ ອາຈານບໍ່ໄດ້ຈັດບ່ອນນັ່ງໃຫ້ຂ້ອຍແດ່ວະ ບໍ່ໄດ້ຈັດບ່ອນນັ່ງໃຫ້ຂ້ານ້ອຍແດ່ວະ. ຈັກຄົນມາ? 18 ຄົນ. ປະໂທ ມັນໄປນັ່ງໂຕະລຸຍໝົດນະ ກໍບໍ່ໝົດເດ້ເຮີ້ຍ. ເອົາເຈົ້າພາບຜູ້ດຽວຊະ ນັ່ງ ເອົາລູກຂ້ານ້ອຍເດ້ ຫຼານຂ້ານ້ອຍເດ້ ອັນມາເປັນປຸ້ມເປັນເປົ້າ ເພິ່ນດຶງມາ ໂອ້ ມ່ວນ ເພິ່ນວ່າມາວັດອາຈານລິນ. ປົກກະຕິກໍລູກຂ້ານ້ອຍກໍບໍ່ມັກເຂົ້າວັດ ແຕ່ເພາະວ່າໄປວັດໃດ ວັດອາຈານລິນກໍດຶງເປັນປຸ້ມເປັນເປົ້າມາ ລົດສອງລົດສາມຄັນກໍບໍ່ໝົດກັນວ່າ ມ່ວນເພິ່ນວ່າ. ພະອາຈານກໍ ບັດນີ້ຊື່ເຈົ້າພາບກໍຕິດແຫຼະ ແຕ່ລະຄົນ ແຕ່ລະຄົນ ເຈົ້າພາບຍອດຊາວຟ້າ ເຈົ້າພາບນັ້ນເຈົ້າພາບນີ້ ໄປຮອດເພິ່ນກໍຫຼຽວຊ້າຍຫຼຽວຂວາ ບ່ອນນີ້ລະວ່າ ເບິ່ງ ຫຼຽວເບິ່ງຊ້າຍຫຼຽວເບິ່ງຂວາ ຈິກຊື່ອອກດັງແຈດມາໜຶ່ງ ເອົາ ກູເຂົ້າໄປນັ່ງໃສ່ລຽບຮ້ອຍ ເສັດຮຽບຮ້ອຍກໍເຮັດທຳທ່າເສີຍໄດ໋. ພະອາຈານກໍເຮັດຊື່ໆຢູ່ແລ້ວເນາະ ຜູ້ໃດມາກ່ອນໄດ້ນັ່ງໜ້າ ຜູ້ໃດມາຊ້າແມ່ນບໍ່ມີບ່ອນນັ່ງ. ຊຸມອອກໂຮງທານກໍຄືກັນ ໄປຕໍ່ຄິວກັນວ່າຊັ້ນ ປີ້ງກອກປີ້ງໄກ່ ເຮັດພວກກະປົງກະປຽກ ບໍ່ຮູ້ວ່າພໍກັນບໍ່? ພໍບໍ່? ຮະ? ພໍບໍ່ໂຮງທານ? ກະຖ້າຜູ້ໃດບໍ່ພໍກໍສະແດງວ່າຜູ້ນັ້ນຫໍ່. ຄືພະອາຈານເວົ້າແລ້ວບໍ່ ຈັກແຄ່ໃດຈັ່ງຫໍ່ ເປັນຫຍັງພະອາຈານເຈົ້າຫໍ່ ບໍ່ຫໍ່ຈັ່ງໃດ? ບ່ອນອື່ນວ່າບໍ່ລືມ ມາລືມບ່ອນຍອດຊາວຟ້າແມ່ອອກ ເພິ່ນຟ້າວເດ້. ພະອາຈານໂຍນເງິນຂຶ້ນກະປອກກະເປົາ ເພິ່ນຖິ້ມກ່ອນ. ມີແມ່ໃຫຍ່ໜຶ່ງກໍປະກາດຫາ ສູເອີຍ ຜູ້ໃດລັກໂທລະສັບກູ ວ່າຊັ້ນ. ແທ້ໃຈແມ່ນໂຕເຈົ້າຂອງເອົາໃຫ້ຜູ້ອື່ນຖ່າຍຮູບໃຫ້ ເສັດຮຽບຮ້ອຍ ຢ້ານບໍ່ທັນຍອດຊາວຟ້າ ລືມໂທລະສັບກັບເຂົາ. ເຂົາປະກາດເປັງໆວ່າ ມາເອົາເດີໂທລະສັບຜູ້ໃດນີ້ ເພິ່ນກໍວ່າ ໂອ້ຍ ໄດ້ຍ້ອນແຕ່ບໍ່ຫາຍ ເກືອບຊວຍ. ບໍ່ແທ້ຊິຈັ່ງດ່າພະອີກແລ້ວ ໄປວັດພະອາຈານລິນຈັ່ງແມ່ນຊວຍ ອີ່ຫຍັງກໍເຫ້ຍ ເຫ້ຍກໍເຈົ້າຂອງບໍ່ຮັບຜິດຊອບເນາະ. ພະອາຈານກໍເລີຍວ່າ ເອົ້າ ພໍ່ອອກແມ່ອອກເອີຍ ມ່ວນມາເລີຍນະ. ເຈົ້າພົງເຈົ້າພາບກໍດີອົກດີໃຈ. ນີ້ລະ ພະອາຈານວ່າ ສ້າງວັດຕ້ອງມີຄົນມາກາບມາໄຫວ້ ມາຖືສິນປະຕິບັດທຳ. ຕອນຍົກຍອດຊາວຟ້າ ຈັກຜູ້ໃດຜູ້ໃດ ແມ່ອອກກໍຈັກພະບໍ່ພະບໍ່ສົນ ເພິ່ນວ່າ ມື້ນີ້ຂໍກໍລະນີພິເສດເດີອາຈານ ວ່າຊັ້ນ. ພະອາຈານວ່າ ຢ່າຫຍັບເຂົ້າໃກ້ຫຼາຍ ວ່າຊັ້ນ. ຫຍັບເຂົ້າມາ ຫຍັບເຂົ້າມາ. ບັດນີ້ປະອາກາດຮ້ອນນະແມ່ອອກເນາະ ຈັກເໝັນຂີ້ຕະແຫຼກໍບໍ່ຮູ້. ໂອ້ຍ ພະອາຈານກໍວ່າ ກໍຢ່າຍື່ມາໃກ້ເລີຍໂນ ມັນຈຸຫູດັງກູແລ້ວນີ້. ເອົາ ພາກັນຍ້າຍອອກ. ພໍ່ອອກແມ່ອອກກໍດຶງເຊືອກຂຶ້ນ ມັນດຶງຍາວເນາະ. ໝົດເພງກອນໜຶ່ງແລ້ວຍັງບໍ່ທັນຂຶ້ນຢູ່ ແມ່ອອກກໍ ໂອ້ ອາຈານ. ພະອາຈານກໍ ເອົາ ສວດໄຊຍັນໂຕກໍສາມສີ່ຮອບ ໂອ້ ຢ້ານແມ່ອອກໜີ. ພະອາຈານກໍ ຮູ້ແລ້ວ ແມ່ອອກນີ້ ຖ້າບໍ່ດັກທາງນີ້ແມ່ນໜີໝົດ. ພະອາຈານກໍເລີຍເປີດເພງຫຍັງກໍ ແຫ່ນາງແມວ ເພິ່ນວ່າ ເບິ່ງ ກູຊິເມືອ ກູກໍຍັງເສຍດາຍຟ້ອນ ເພິ່ນວ່າ. ກໍເລີຍຟ້ອນຈົນຈົບເພງ. ບັດນີ້ພໍແຫ່ຍົກຍອດຊາວຟ້າເສັດຮຽບຮ້ອຍ ໄປຮັບເອົາຫຼຽນ. ພະອາຈານວ່າຊິແຈກທີລະອັນ ເພິ່ນວ່າ ມາແຈກທີລະອັນມັນບໍ່ມ່ວນ ມັນຄືເສີຍໆນະແມ່ອອກເນາະ. ພະອາຈານ ບໍ່ແຈກລະທີລະອັນ ແຈກທີລະອັນມັນເປັນລະບຽບ ມັນແບບ ກູກໍເອົາໄດ້ແບບ. ບັດນີ້ເອົາ ພະອາຈານວ່າ ໂອ້ ປ່ຽນແຜນ ໂຍນດີກວ່າ ໃຫ້ເປັນສິລິມົງຄຸນ ລາບລອຍ ເພິ່ນວ່າ. ພໍເວົ້າລາບລອຍ ເພິ່ນວ່າ ໂອ້ ກູຊິມີໂຊກລະມື້ແລງນີ້. ກຳລັງຊິຂຶ້ນລົດແລ້ວ ໂອ້ ອາຈານວ່າລາບລອຍ ລົງລົດມາແຍ່ກັນ. ໂອ້ ອີນາຍເຖົ້າໜຶ່ງອາຍຸປະມານ 80 ຕາຍ ສູກໍຢ່າຢຽບກູເດ້ ຈັກແລ້ວ ເພາະວ່າຢ້ານບໍ່ໄດ້. ແມ່ຕູ້ໜຶ່ງຈົນເຮັດສິ້ນຫຼຸດຕໍ່ໜ້າ. ໂອ້ ພະອາຈານວ່າ ໂອ້ ແມ່ຕູ້ເກັບເອົານະແມ່ ສິ້ນເຈົ້ານີ້. ຜູ້ເຖົ້າຊິມາຍາດກັນຊີ້ເນາະ ມັນບໍ່ໄດ້ສົນຟ້າສົນໄຟນະ. ພະອາຈານກໍເລີຍ ໂອ້ຍ ເຫັນແລ້ວກະດີໃຈ. ພໍ່ອອກແມ່ອອກມາ ພໍ່ອອກແມ່ອອກມາ ມາວັດພະອາຈານລິນ ເຫັນແລ້ວກະ ໂອ້ ຜູ້ໃດແດ່ບໍ່ໄດ້ກິນໂຮງທານມື້ນີ້ແມ່ອອກ? ມື້ນີ້ເຂົ້າບໍ່ຕົກທ້ອງຈັກເມັດ ແຕ່ອີ່ມບຸນ ອີ່ມບຸນ ອີ່ມກຸສົນ ອີ່ມບຸນ ອີ່ມບາລະມີ ບໍ່ໄດ້ກິນເຂົ້າຈັກເມັດ ແຕ່ກະອີ່ມອົກອີ່ມໃຈ. ອີ່ມອົກອີ່ມໃຈ. ເມື່ອກີ້ນີ້ວ່າຊິໄປພັກຜ່ອນ ຊ່ວງຕອນໜຶ່ງແມ່ອອກໜຶ່ງກໍມາເຄາະປອກປອກປອກ. ໄອ້ໂຈຍນ້ອຍໄປເຄາະ ອາຈານ ອາຈານ ແມ່ອອກມາຫາ. ພະອາຈານກໍເລີຍ ກູຊິຢາກນອນນີ້ນະ ກູນອນກ່ອນ ນອນສັກໜ້ອຍ. ບາດໜຶ່ງເຄາະອີກແລ້ວ ປອກປອກປອກ ອາຈານ ອາຈານ ເຂົາມາຮັບເປັນເຈົ້າພາບເສົາໄດ໋ ອາຈານ. ເອົາ ເວົ້າ ໂອ້ຍ ເມື່ອຍກໍອົດເອົາກ່ອນ ເມື່ອຍກໍອົດເອົາກ່ອນ ດຽວລົງມາຮັບ. ແມ່ອອກກໍເລີຍມາຮັບເປັນເຈົ້າພາບເສົາ ຖວາຍປັດໄຈ 50,000 ບາດ. ລາວກໍຖວາຍ ມື້ກ່ອນນະກໍຖວາຍ 100,000 ແລ້ວ ຖວາຍ 100,000 ບາດ. ມື້ນີ້ກໍຍັງ ໂອ້ ເຫັນຄົນແລ້ວປຶ້ມອົກປຶ້ມໃຈ ເພິ່ນວ່າ. ພະອາຈານກໍເລີຍວ່າ ຖາມວ່າ ມີຢູ່ບໍ່ເງິນ? ມີບໍ່ມີກໍໄປຫາແຜ່ເອົານຳໝູ່ນຳຄູ່ນຳອ້າຍນຳນ້ອງຫັ້ນແຫຼະ. ເມື່ອກ່ອນນະມາຖວາຍພະອາຈານ 100,000 ກໍເລີຍມາມື້ນີ້ ກໍເລີຍມາຮັບເປັນເຈົ້າພາບອີກ 50,000 ແລ້ວກໍຄະນະສາຍບຸນອ້າຍນ້ອງເຜົ່າມົ້ງເຮົາແມ່ອອກນະ ກໍຍັງສາທຸບຸນນຳເຂົາເຈົ້າ ເຂົາເຈົ້າກໍຍັງມີຈິດສັດທາ. ນີ້ຄົນເຜົ່າມົ້ງກໍເລີ່ມເຮັດບຸນເຮັດກຸສົນແລ້ວໃດ໋. ທີແລກກໍຄືເຂົາເຈົ້າເວົ້ານັ້ນແຫຼະ ເຮົາກໍບໍ່ຮູ້ນາ ສາສະໜາພຸດແມ່ນຫຍັງ ເຮົາກໍເຄີຍຖືແຕ່ສາສະໜາຜີ ພໍ່ແມ່ເຮົາເຄີຍພາເຮັດເຍົາ ຈະສະບາຍຫຍັງຊ້ຳຫັ້ນແມ່ອອກ ມາເຮັດພາເຂົ້າກໍຕົ້ມໄກ່ມາເປັນໂຕ. ໂອ້ ສີ່ພາສີ່ໂຕ ພະອາຈານວ່າ ໄອ້ຈົວເພິ່ນວ່າ ອາຈານລິນຊິແບ່ງໃຫ້ຂ້ານ້ອຍສັນຢູ່ບໍ່? ພະອາຈານຄິດໃນໃຈ ເບິ່ງເດີ ຂ້ອຍສັນກ່ອນເດີ ສັນກ່ອນ ຢ້ານແມ່ອອກເຈົ້າພາບເພິ່ນບໍ່ດີໃຈ. ສັນໄປສັນໄປ ບໍ່ໝົດເວີຍ ໄກ່ໂຕໃຫຍ່. ບັດນີ້ ເອົາ ໄອ້ຈົວໄດ້ໝັ້ນ ແບ່ງໃຫ້ໄອ້ຈົວກິນ ແບ່ງໃຫ້ໄອ້ຈົວສັນ ໄອ້ຈົວກໍດີໃຈ ເຮັດວຽກເຮັດງານຖວາຍພໍ່ແມ່ຄູບາອາຈານ. ແຕ່ວ່າມື້ນີ້ຫຼາຍຄົນຢາກກິນຢາກທານ ຢາກປ້ອນ ຢາກຕໍ່ຍອດ ແຕ່ບອກວ່າຄືບໍ່ເຫັນອາຈານຕໍ່ຍອດມື້ນີ້. ພະອາຈານບອກວ່າ ມື້ນີ້ກໍລະນີພິເສດ ກໍລະນີພິເສດ ມື້ນີ້ບໍ່ໄດ້ຕໍ່ຍອດ. ບໍ່ໄດ້ຕໍ່ຍອດກໍເປັນໜີ້ຄ່າເຕັນນັ້ນແຫຼະ 300,000. ພະອາຈານກໍເລີຍວ່າ ດຽວຊິໄດ້ຫາເຈົ້າພາບເຈົ້າສັດທາມາຮັບເປັນເຈົ້າພາບຄ່າເຕັນໃຫ້ 300,000 ບາດ. ໂອ້ ຊິໄປຫາຢູ່ໃສອີກບັດນີ້? ແມ່ຈິດກໍບໍ່ປັງຊັ້ນເນາະ ມື້ແລງນີ້ເນາະ. ແມ່ຈິດກໍຖວາຍພະອາຈານ 10,000 ງານນີ້ ແລ້ວກໍພໍ່ອອກແມ່ອອກຜູ້ມີຈິດສັດທານະ. ໂອ້ ພະອາຈານເຫັນແລ້ວ ແຕ່ລະຄູ່ແຕ່ລະຄົນຍິ້ມແຍ້ມແຈ່ມໃສ. ງານນີ້ນະ ເທວະດາກັ້ງຮົ່ມ ແມ່ອອກເອີຍ. ເປັນຫຍັງຈັ່ງເທວະດາກັ້ງຮົ່ມ? ຝົນບໍ່ຕົກ ແດດບໍ່ອອກ. ໂອ້ຍ ຝົນບໍ່ຕົກ ແດດບໍ່ອອກ ເປັນຈັ່ງໃດ? ພໍ່ອອກແມ່ອອກກໍນັ່ງຍິ້ມ. ອາຈານບຸນທະວີເພິ່ນກໍເທດມ່ວນໆເນາະ ມື້ນີ້ເນາະ. ເພິ່ນກໍເທດມ່ວນໆວ່າ ໂອ້ຍ ເພິ່ນເທດໃຫ້ພໍ່ອອກແມ່ອອກວ່າ ຜູ້ໃດຮັບເປັນເຈົ້າພາບຍອດຊໍ່ຟົງຊໍ່ຟ້າ ແມ່ນເປັນລູກເປັນຫຼານຂອງນາງສຸຊາດາ. ນາງສຸຊາດາກໍມາຮັບເປັນເຈົ້າພາບຍອດຊໍ່ຟ້າ. ອາຈານໃຫຍ່ເພິ່ນວ່າ ປົກກະຕິສ້າງສາລົງສາລານີ້ນະ ສາລາຫຼັງນີ້ແມ່ນຢາກໃຫ້ຜູ້ຊາຍເຮັດ ວ່າຊັ້ນ ຜູ້ຍິງແມ່ນບໍ່ຢາກໃຫ້ເຮັດນຳ. ເພາະວ່າຜູ້ຍິງບາງຄົນກໍມັກຈົ່ມ ໂດຍສະເພາະບາງຄົນນີ້ມັກຈົ່ມ ເຈາະໆໆ ມັກເຈົ້ານ້ອຍຂ້ອຍຫຼາຍ. ບັດນີ້ກໍເລີຍ ຜູ້ເປັນຜົວກໍເລີຍ ເອົ້າ ຢາກໃຫ້ຜູ້ຊາຍເຮັດ ວ່າຊັ້ນ. ພໍເຮັດໄປເຮັດມາ ນາງສຸຊາດານີ້ກໍເຮັດທຳທ່າໄປຕີສະໜິດກັບນາຍຊ່າງວ່າ ນາຍຊ່າງ ນາຍຊ່າງ ເຈົ້າເຮັດຈັ່ງໃດລະເຮັດເດີ ຂ້ອຍຢາກຮ່ວມນຳສາລາຫຼັງນີ້ ວ່າຊັ້ນ. ຂ້ອຍຢາກເປັນເຈົ້າພາບ ຢາກເປັນເຈົ້າສັດທານຳສາລາຫຼັງນີ້. ບັດນີ້ເປັນຈັ່ງໃດລະແມ່ອອກ? ນາຍຊ່າງກໍ ເອົາ ຖ້າບໍ່ຟັງຄວາມຫົວໜ້າ ດຽວຫົວໜ້າກໍບໍ່ຈ່າຍເງິນ. ກໍເລີຍວ່າເຮັດໄປເຮັດໄປ ບອກກັບທ່ານເສດຖີ. ເສດຖີກໍມາຕວດ ເອົ້າ ນາຍຊ່າງເອີຍ ແລ້ວລະບໍ່ສາລານີ້? ເສດຖີກໍມາຖາມ ນາຍຊ່າງກໍ ແລ້ວລະ ເອົາ ນັດມື້ນັດວັນຖວາຍເນາະ ນັດມື້ນັດວັນສະຫຼອງ. ກໍຈັດໃຫຍ່ສະຫຼອງ 7 ມື້ 7 ຄືນ. ຮອດມື້ທີ່ໃກ້ຊິມື້ສຸດທ້າຍ ເອ ນາຍຊ່າງກໍ ບ້າ ລືມ ທ່ານເສດຖີເອີຍ ວ່າຊັ້ນ. ເອົາ ລືມຫຍັງ ມາລືມຕອນນີ້? ມື້ອື່ນຊິສະຫຼອງຍົກຂຶ້ນລະນີ້ ມື້ອື່ນນີ້ປະກາດເປັນທາງການລະ. ອຸດສ່າເຮັດມາ 3 ມື້ 3 ຄືນສະຫຼອງນີ້ ມື້ອື່ນນີ້ຊິປະກາດຢ່າງເປັນທາງການ. ຍັງຍອດຊໍ່ຟ້າ ວ່າຊັ້ນ. ຍັງຍອດຊໍ່ຟ້າ ໃບລະກາຫາງຫົງ. ບັດນີ້ພໍຍັງຍອດຊໍ່ຟ້າປຶບ ເປັນຈັ່ງໃດ? ເສດຖີກໍປະກາດທັງບ້ານທັງເມືອງແລ້ວບັດນີ້ນະ ຜູ້ໃດມີ ໄປຫາຢູ່ໃສທັນ? ບັດນີ້ຍັງເຫຼືອມື້ດຽວ ປະກາດໝົດບ້ານໝົດເມືອງບໍ່ມີ. ກໍມາຫາຍນາຍຊ່າງແລ້ວບັດນີ້ ນາຍຊ່າງກໍກົ້ມໜ້າຢູ່ ໂອ້ຍ ຍັງມີແຕ່ບ່ອນດຽວ ວ່າຊັ້ນ ຍັງທັນນະ ຖ້າຊິເອົາມາໃຊ້ມື້ອື່ນນີ້ນະ. ກໍນຳນາງສຸຊາດາຜູ້ເປັນເມຍເຈົ້າຫັ້ນແຫຼະ ໄປ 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 ໄປ. ກໍເລີຍເສດຖີກໍເລີຍໄປຖາມເມຍວ່າ ເມຍເອີຍ ວ່າຊັ້ນ ທີແລກຜົວກໍຊິບໍ່ໃຫ້ເຮັດ ບໍ່ໃຫ້ຜູ້ຍິງຮ່ວມ ແຕ່ມື້ອື່ນນີ້ເຂົາຊິຍົກຍອດຊໍ່ຟ້າແລ້ວນີ້ນະ ຍອດຊໍ່ຟ້າ ນາຍຊ່າງພັດລືມ. ແທ້ຊິເຂົານັດກັນຫັ້ນແຫຼະສອງຄົນ ກໍເລີຍວ່າ ໂອ້ຍ ຂາຍໃຫ້ອ້າຍຊະບໍ່ ວ່າ ເທົ່າໃດ? ວ່າ ໂອ້ 10 ຊິຂາຍ 20 ຊິຂາຍ ນ້ອງກໍບໍ່ຂາຍດອກອ້າຍເອີຍ. ນ້ອງນີ້ຂໍທານນຳໄດ້ບໍ່? ວ່າ ຂໍຍົກສະເກົ້າເທົ້າໃສ່ຫົວ ເອົາໄປແປະໄປຫ້ອຍນຳໄດ້ບໍ່? ອ້າວ ທີແລກວ່າຊິບໍ່ໃຫ້ ຖ້າບໍ່ໃຫ້ມັນກໍບໍ່ງາມ ຖ້າບໍ່ໃຫ້ກໍບໍ່ງາມ ກໍຄືກັບພໍ່ອອກແມ່ອອກ ພະອາຈານເວົ້າເມື່ອກີ້ນີ້ວ່າ ຖ້າບໍ່ໃຫ້ມັນກໍບໍ່ງາມ ບໍ່ຕ່າງກັບແຕ່ງກັບເມຍແຂ້ວວ່ອງ ກໍເລີຍໄດ້ນາງສຸຊາດານີ້ເປັນເຈົ້າພາບ ຍອດຊ່ອຟ້າ ໃສ່ແລ້ວກໍ ໂອ້ ງາມ ງາມ ນີ້ກໍຄືຂອງເຮົານະ ບໍ່ຍອດ ມື້ອື່ນນີ້ ເຂົາບາງຄົນວ່າ ອາຈານຄືມັນອຽງໆ ບໍ່ອຽງໄດ້ຈັ່ງໃດ ນາຍຊ່າງຍັງບໍ່ທັນແປງນະ ພຸ້ນແຫຼະ ໃຫ້ນາຍຊ່າງແປງ ຮີບຟ້າວຮີບເອົາຂຶ້ນ ຢ້ານຝົນຕົກ ກໍເລີຍມື້ອື່ນ ມື້ຮືນາຍຊ່າງກໍຊິມາແປງ ມື້ອື່ນນີ້ວັນພະວັນສິນ ເຂົາເຈົ້າກໍຊິພັກວຽກພັກງານ ແລ້ວກໍພຸ້ນລະ ມື້ວັນ 1 ຄ່ຳພຸ້ນລະ ເຂົາເຈົ້າກໍຊິມາແປງ ແລ້ວກໍຊິໄດ້ປະດັບປະດາ ພໍປະດັບປະດາປຶບ ອາຈານໃຫຍ່ບຸນທະວີເພິ່ນຍັງວ່າ ພໍນາງສຸຊາດາຮັບເປັນເຈົ້າພາບໃບລະກາຫາງຫົງ ຍອດຊ່ອຟົງຊ່ອຟ້າ ບັດນີ້ກໍປະດັບປະດາດອກໝອກດອກໄມ້ ບັດນີ້ດອກໝອກດອກໄມ້ຕາມສາລົງສາລາ ຕາມສາລົງສາລາ ບັດນີ້ພະອາຈານກໍ ເອ ຢາກຊິປະດັບປະດາສາລານີ້ ປະດັບປະດາດ້ວຍຫຍັງ? ພະອາຈານກໍປະດັບປະດາໂຮງເຜິ້ງນີ້ແຫຼະ ໂຮງເຜິ້ງ ກໍເລີຍປະກາດຫາເຈົ້າພາບ ໃຫ້ອາຈານບົວໄລປະກາດຫາ ໄດ້ຈັກເຈົ້າພາບ? ກໍໄດ້ສາມເຈົ້າພາບ ພະອາຈານເພິ່ນບໍ່ມີເວລາ ບໍ່ມີເວລາ ເພາະວ່າພາພໍ່ອອກແມ່ອອກຍອດຊ່ອຟ້າ ຖ້າໄປປະກາດຫາປຶ້ງໆ ດຽວແມ່ອອກວ່າ ໂອ້ ພະນີ້ຢາກໄດ້ເງິນ ແທ້ຈິງກໍຢາກໄດ້ຫັ້ນແຫຼະ ມາຈ່າຍຄ່າສ້າງເນາະ ແມ່ອອກເນາະ ແຕ່ຖ້າພໍ່ອອກແມ່ອອກຜູ້ໃດຖວາຍກໍຮັບ ຄືອາຈານບົວໄລຮັບສາມເຈົ້າພາບມື້ນີ້ ສາມສີ່ເຈົ້າພາບພຸ້ນໃດ ເຈົ້າພາບລະ 10 ລ້ານ ປ່ອງໜຶ່ງ 10 ລ້ານ 10 ລ້ານ ມັນມີ 10 ປ່ອງ 10 ປ່ອງກໍ 100 ລ້ານ ບັດນີ້ກໍມີພໍ່ອອກແມ່ອອກ ສັດທາຍາດໂຍມກໍຮັບເປັນເຈົ້າພາບ ຮ້ານຂາຍຢາອີ່ຫຍັງກໍແມ່ອາດບໍ ແມ່ນວ່າອາຈານບົວໄລ? ແມ່ອາດກໍຮັບເປັນປ່ອງໜຶ່ງ ເສດຖີໃຈບຸນ ນາຍທຶນໃຈດີ ເພິ່ນກໍມາຮັບເປັນເຈົ້າພາບປ່ອງໜຶ່ງ ອາຈານອານັນປ່ອງໜຶ່ງ ແມ່ໃຫຍ່ທີ່ມາຈາກປາກລາຍກໍປ່ອງໜຶ່ງ ແລ້ວກໍແມ່ອອກອັນ ພະອາຈານກໍຈື່ບໍ່ໄດ້ລະຊື່ ດຽວຊິເບິ່ງ ຮັບເປັນຜູ້ລະປ່ອງລະປ່ອງ ສະແດງວ່າຍັງເຫຼືອບໍ່ກີ່ປ່ອງເດ້ ມື້ອື່ນກໍຊິເວົ້າລົງໃຫ້ວ່າ ສາລານີ້ເຮົາຍົກຍອດຊ່ອຟ້າລະເດີ ບັດນີ້ກໍຕົກແຕ່ງໃຫ້ສວຍສົດງົດງາມ ກໍຍັງເຫຼືອແຕ່ຕົກແຕ່ງພາຍນອກພາຍໃນເລັກໆນ້ອຍໆກໍສຳເລັດນະ ສາລາພະເຈົ້າໃຫຍ່ອົງດຳ ສາລາອະນຸສອນ ງາມເນາະແມ່ອອກເນາະ ໃສ່ອັນນີ້ລະເນາະ ຖ້າທາສີຕົກແຕ່ງແຮ່ງງາມກວ່ານີ້ນະ ບາງຄົນວ່າ ອາຈານ ຂ້ານ້ອຍຂໍຈ່າຍຜ່ອນໄດ້ບໍ່? ພະອາຈານວ່າ ເອົາໄວ້ຖ້າງວດໜ້າຊະ ສາລາຫຼັງໃໝ່ຊະ ແມ່ອອກເອີຍ ບໍ່ມີກໍຍົກສະເກົ້າເທົ້າໃສ່ຫົວ ອະທິຖານກໍໄດ້ບຸນຄືກັນນະ ຂ້ານ້ອຍນີ້ຢາກໃຫ້ຖືກເລກຈັກງວດແລ້ວນາ ຊິໄດ້ມາຊ່ອຍອາຈານ ພະອາຈານຄິດໃນໃຈ ເອົາເງິນຊື້ເລກໃຫ້ມາຖວາຍຍັງດີກວ່າ ຫຼາຍຄົນລະໄດ້ຄິດໃນໃຈວ່າ ໂອ້ ຢາກຖືກເລກຈັກບາດແລ້ວນາ ຊິເອົາເງິນໄປຊ່ວຍຄົນຈົນ ເພິ່ນວ່າ ມີຫຼາຍຄົນນະ ແມ່ນບໍ່ແມ່ອອກ? ຢາກເອົາເງິນໄປຊ່ວຍຄົນຈົນ ຢາກມີໂຊກຈັກງວດແລ້ວນາ ເຮັດໄປເຮັດມາເຈົ້າຂອງຈົນຊ້ຳ ບໍ່ຈົນໄດ້ຈັ່ງໃດ ຊື້ງວດໃດກໍງຽບງັບ ງຽບງັບ ງຽບງັບ ບໍ່ຄືແມ່ຕຳແໜ່ງເດ້ເນາະ ບໍ່ຄືແມ່ເດືອນໃດ ແມ່ໂນະເປັນຈັ່ງໃດລະ? ໄດ້ນອນຢູ່ບໍ່? ຂຶ້ນໄປດານສູງມາຊັ້ນ ເອົາ ຈັ່ງໃດກໍຢ່າເດີ ພໍ່ອອກແມ່ອອກເດີ ມື້ນີ້ກໍຂໍອະນຸໂມທະນາສາທຸບຸນນຳ ພະອາຈານກໍຊິໄດ້ພານັ່ງສະມາທິ ພາສວດມົນສັກເລັກສັກນ້ອຍ ໃຫ້ເປັນສິລິມົງຄົນ ເພາະຖ້າສວດຫຼາຍກໍບໍ່ໄຫວ ແມ່ອອກເອີຍ ບໍ່ແມ່ນເຄື່ອງຈັກເດ້ເນາະ ເຄື່ອງຢູ່ໃນຫ້ອງຍັງບໍ່ທັນໄດ້ນັບເດ້ ໄອ້ຈົວນ້ອຍບອກວ່າ ອາຈານ ໂອ້ ເຮົາລວຍເນາະມື້ນີ້ ນັບໃບລະພັນສີ່ຫ້າ ລົງຂອງຫຍັງ ຜູ້ໃດລົງຂອງ ແມ່ອອກໜຶ່ງ ແມ່ອອກໜຶ່ງຫັ້ນລົງເກີບຢູ່ນີ້ ເກີບມາເກີບຄີບ ໄປລົງໃສ່ໄດ້ຈົວເດ້ ຈົວເລ່ເດ້ເຮີ້ຍ ໂອ້ ມັນຈະໄປເອົາຈົວເລ່ ຍັງໄປລົງໃສ່ໄດ້ ແມ່ອອກລະທ້ວງນະ ເກີບຄີບຂອງອັນນັ້ນຊ້ຳ ສາທຸ ສາທຸ ອະນຸໂມທະນາ ສາທຸບຸນກັບພໍ່ອອກແມ່ອອກເນາະ ຖ້າຜູ້ໃດ ໂອ້ ບໍ່ທັນກັບ ຢາກນັບ ເງິນໃບລະພັນ ຊ່ອຍໄອ້ຈົວກໍນັບໄດ້ເດີແມ່ອອກເດີ. ມາ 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 ດຽວຕຽມສວດມົນເດີຮະເດີ. ພ້ອມແລ້ວບໍ່ ພໍ່ອອກແມ່ອອກ? ຕຽມພ້ອມ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳ ມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ທຸຕິ ຍຳປິ ພຸດທັງ ສະ ລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດ ສາມິ ຕະ ຕິຍຳປິ ສັງຄັງ ສະລະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກ ຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດສັດຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະ ກະສັງ ໂຄ ຍາ Supaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Itipi so bhagavā arahaṃ sammāsambuddho vijjācaraṇasampanno sugato lokavidū anuttaro purisadammasārathi satthā devamanussānaṃ buddho bhagavāti. Svākkhāto bhagavatā dhammo sandiṭṭhiko akāliko ehipassiko opanayiko paccattaṃ veditabbo viññūhīti. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo anuttaraṃ puññakkhettaṃ lokassāti. Bāhuṃ sahassamabhinimmitasāvudhantaṃ girimekhalaṃ uditaṃ ghorasasenamāraṃ, dānādidhammavidhinā jitavā munindo, tantejasā bhavatu te jayamaṅgalāni. Mārātirekamabhiyujjhitasabbarattiṃ, ghorampanāḷavakamakkhamathaddhayakkhaṃ, khantīsudantavidhinā jitavā munindo, tantejasā bhavatu te jayamaṅgalāni. Nāḷāgiriṃ gajavaraṃ atimattabhūtaṃ, dāvaggicakkamasanīva sudāruṇantaṃ, mettambusekavidhinā jitavā munindo, tantejasā bhavatu te jayamaṅgalāni. Ukkhittakhaggamatihatthasudāruṇantaṃ, dhāvantiyojanapathaṅgulimālavantaṃ, iddhībhisaṅkhatamano jitavā munindo, tantejasā bhavatu te jayamaṅgalāni. Katvāna kaṭṭhamudaraṃ iva gabbhinīyā, ciñcāya duṭṭhavacanaṃ janakāyamajjhe, santena somavidhinā jitavā munindo, tantejasā bhavatu te jayamaṅgalāni. Katvāna kaṭṭhamudaraṃ iva gabbhinīyā, ciñcāya duṭṭhavacanaṃ janakāyamajjhe, santena somavidhinā jitavā munindo, tantejasā bhavatu te jayamaṅgalāni. Vihāya matisaccakavādaketuṃ, vādābhiropitamanaṃ atiandhabhūtaṃ, paññāpadīpajalito jitavā munindo, tantejasā bhavatu te jayamaṅgalāni. Nandopanandabhujagaṃ vibudhaṃ mahiddhiṃ, puttena therabhujagena damāpayanto, iddhūpadesavidhinā jitavā munindo, tantejasā bhavatu te jayamaṅgalāni. Duggāhadiṭṭhibhujagena sudaṭṭhahatthaṃ, brahmaṃ visuddhijutimiddhibakābhidhānaṃ, ñāṇāgadena vidhinā jitavā munindo, tantejasā bhavatu te jayamaṅgalāni. Etāpi buddhajayamaṅgalaaṭṭhagāthā, yo vācano dinadine sarate matandī, hitvānanekavividhāni cupaddavāni, mokkhaṃ sukhaṃ adhigameyya naro sapañño. Namo me buddhatejasā ratanattayadhammikā, tejapasiddhi pasīdevā nārāyaparamesurā, siddhibrahmā ca indā ca catulokā gambhīrakkhakā, samuddā bhūtuṃ gaṅgā ca jalābhañjayapasiddhi ພະວັນຕຸ ເຕ ໄຊຍະ ໄຊຍະ ທໍລະນີ ທໍລະນີ ອຸທະທິ ອຸທະທິ ນາທິ ນາທິ ໄຊຍະ ໄຊຍະ ກະກົນລະ ທຸນລະນິໄສ ນິໄລໄສ ເສນະເມລຸລາສະບຸນ ນໍລະສີ ໄຊຍະ ໄຊຍະ ກຳພີລະໂສພີ ນາເກນະ ນາຄີ ປິສາຈະພູຕະກາລີ ໄຊຍະ ໄຊຍະ ທຸນນິມິດຕະໂລຄີ ໄຊຍະ ໄຊຍະ ສິງຄີສຸທາທານະມຸກະຈາ ໄຊຍະ ໄຊຍະ ວະລຸນະມຸຂາຍັນຕາ ໄຊຍະ ໄຊຍະ ຈຳປາທິນາກະກຸລະຄັນໂທ ໄຊຍະ ໄຊຍະ ກັດສະພົນລະທຸລົງ ສຸກະລະພູຊົງ ສີຫາປິກະທີປາ ໄຊຍະ ໄຊຍະ ວະລຸນະມຸຂາຍັນຕາ ຈິຕະສິຕະເສນາລີ ປຸນຍະສຸທິນໍລະນີ ໄຊຍະ ໄຊຍະ ສຸຂາ ສຸຂາຊີວີ ໄຊຍະ ໄຊຍະ ທໍລະນີຕະເລ ສະທາສຸໄສຍາ ໄຊຍະ ໄຊຍະ ທໍລະນີສັນຕິສັນທາ ໄຊຍະ ໄຊຍະ ມັງຄະລາລັນຍາ ພະວັງເຄ ໄຊຍະ ໄຊຍະ ວະລຸນະຍັງເຄ ໄຊຍະ ໄຊຍະ ລັກຂະເສສຸລະພູສະເຕສາ ໄຊຍະ ໄຊຍະ ພຣະເມນະກະນາ ໄຊຍະ ໄຊຍະ ລາຊາທິລາສາໄຊ ໄຊຍະ ໄຊຍະ ປະທະວິສາພັງ ໄຊຍະ ໄຊຍະ ອະລະຫັນຕາ ປັດເຈກະພຸດທະສາວັງ ໄຊຍະ ໄຊຍະ ມະເຫສຸໂລ ອະໂລ ອະລິນເທວາ ໄຊຍະ ໄຊຍະ ພຣະມາສຸລະໂຄ ໄຊຍະ ໄຊຍະ ນາໂຄ ວິລຸລະຫະໂຄ ວິຮູປະໂຄ ຈັນທິມາລະວິ ອິນໂດ ຈະເວນະເທຍ ໂຍ ຈະກຸເວ ໂລ ວະລຸໂນ ປິຈະ ອັງຄິວາໂຍ ຈະປະສຸໂຫ ກຸມາໂລ ນະຕະລະຕະໂກ ອັດຖະລະສະມະຫາເທວາ ສິດທິຕາປະອັດຖະໂຍ ອິສິໂນ ສາວະກາ ສະປະໄຊຍະລາໂມ ພະວັນຕຸເຕ ໄຊຍະທຳໂມ ຈະສັງໂຄ ຈະທັດສະປາໂລ ຈະໄຊຍະກັງ ອິເຕນະ ໄຊຍະເຕເສນະ ໄຊຍະໂສຕິ ພະວັນຕຸເຕ ອິເຕນະ ພຸດທະເຕເສນະ ໂຫນຕຸເຕ ໄຊຍະມັງຄະລັງ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາລະສະ ຈຳປາປິປະໂຕ ມາລາ ໄຊໂຍ ໂຫ ໂກ ໄຊຍະ ໂພທິມັນເຕ ປະໂມທິຕາ ໄຊຍະທັດສະ ພຣະມະກະນາ ມະເຫສິໂນ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາ ລະສະ ຈຳປາປິ ປະໂຕ ມາລາ ໄຊໂຍ ໂຫ ໂກ ໄຊຍະ ໂພທິມັນເຕ ປະໂມທິຕາ ໄຊຍະທັດສະ ອິນທະກະນາ ມະເຫສິໂນ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາລະສະ ຈຳປາປິປະໂຕ ມາລາ ໄຊໂຍ ໂຫ ໂກ ໄຊຍະ ໂພທິມັນເຕ ປະໂມທິຕາ ໄຊຍະທັດສະ ເທວະກະນາ ມະເຫສິໂນ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາລະສະ ຈຳ ປາປິປະໂຕ ມາລາ ໄຊໂຍ ໂຫ ໂກ ໄຊຍະ ໂພທິມັນເຕ ປະໂມທິຕາ ໄຊຍະທັດສະ ສຸບັນ ນະກະນາ ມະເຫສິໂນ ໄຊໂຍປິ ພຸດທັດສະ ສິລິມະໂຕ ອະຍັງ ມາລະສະ ຈຳປາປິປະໂຕ ມາລາ ໄຊໂຍ ໂຫ ໂກ ໄຊຍະ ໂພທິມັ ນເຕ ປະໂມທິຕາ ໄຊຍະທະນາ ນາມະກະນາ ມະເຫສິໂນ ຈະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາຣັດສະ ຈະ ປາປິ ມະໂນ ປະລາຈະໂຍ ໂຫ ໂກ ສະຍັມ ໂພທິມັນເຕ ປະໂມທິຕາ ໄຊຍະທະນາ ສະ ບຣຳມະກະນາ ມະເຫສິໂນ ຈະຍັນໂຕ ໂພທິຍາ ມູເລ ສັກກະຍານັນ ນະທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັສສຸ ຊະຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະທະວິໂປກຂະເລ ອະພິເສເກ ສັບພະພຸດທານັງ ອາຄັມປັນໂຕ ປະໂມທະຕິ ສຸນັກຂັດຕັງ ສຸມັງຄະລັງ ສຸປະພາຕັງ ສຸໂຫຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິນທັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນທະເຕ ປະທັກຂິເນ ເຕ ອະນະຣັນທາ ສຸຂິຕາ ວິລຸນນາ ພຸດທະສາສະເນ ອະໂຣຄາ ສຸຂິຕາ ໂຫນທາ ສະຫະສັບເພຫິ ຍາຕິພິ ສຸນັນຕຸ ບຸນໂຕ ເຍ ເທວາ ອັດສະມິງ ຖາເນ ອະທິຄາຍຸກາ ສັດຕາ ໂຫນຕຸ ສຸຂິຕາ ໂຫນຕຸ ສັບພະທາ ຣັກຂັນຕຸ ສັບພະສັດຕານັງ ຣັກຂັນຕຸ ຊິນະສາສະນັງ ຍາ ກາຈິ ປັດຕະວາ ເຕສັງ ສັບເພ ປຸເຣນຕຸ ມະໂນ ຣະທາ ຍຸດທະ ກາເລ ປະວັດສັນຕຸ ວັດສັງ ວັດສາ ວະລາຄາ ໂຣຄາ ຈຸປະທາວາ ເຕສັງ ນິວາເຣນຕຸ ຈະ ສັບພະທາ ກາຍະສຸຂັງ ຈິດຕິສຸຂັງ ອະລະຫັນຕຸ ຍະຖາທາ ສັມປະຈິດສາມິ ນາສັງສິໂມ ພົມມາ ທຳມາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ທຳມາ ເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະອິນສາ ວິລະທັດສີ ວິລະທັດສາ ວິລະອິດທິໂຍ ພຸດທັດສະ ມະທິມະມະ ພຸດທັດສະ ສະວາໂຫ ສັບປະຕິສາມິ ເພັງເພັງ ບາບາ ອາ ລື ລື ສັບປະຈິດສາມິ ນາສັງສິໂມ ພົມມາ ທຳມາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ທຳມາ ເທວາ ອະພິລາພາ ພະວັນຕຸເມ ມະຫາປຸນ ໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະຫາອຸນະໂມ ພະລາຍະ ວິລາທະໂຍ ວິລະໂຄນາຍັງ ວິລະອິນສາ ວິລະທັດສີ ວິລະທັດສາ ວິລະອິດທິໂຍ ພຸດທັດສະ ມະທິມະມະ ພຸດທັດສະ ສະວາໂຫ ສັບປະຕິສາມິ ເພັງເພັງ ບາບາ ອາ ລື ລື ສັບປະຈິດສາມິ ນາສັງສິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລາ ທະໂຍ ວິລະໂຄນາຍັງ ວິລະອິນສາ ວິລະທັດສີ ວິລະທັດສາ ວິລະອິດທິໂຍ ພຸດທັດສະ ມະທິມະມະ ພຸດທັດສະ ສະວາໂຫ ສັບປະຕິສາມິ ເພັງເພັງ ບາບາ ອາ ລື ລື ອິຕິປິ ໂສ ວິຊາສະ ອິ ອິ ເສ ເສ ພຸດທະນາເມ ອິ ອິ ເມນະ ພຸດທະທັດໂສ ອິ ອິ ໂສ ຕັງ ພຸດທະປິຕິ ອິ ອິຕິປິ ໂສ ວິເສສະ ອິ ອິ ເສ ເສ ພຸດທະນາເມ ອິ ອິ ເມນະ ພຸດທະທັດໂສ ອິ ອິ ໂສ ຕັງ ພຸດທະປິຕິ ອິ ອິຕິປິ ໂສ ວິເສສະ ອິ ອິ ເສ ເສ ພຸດທະນາເມ ອິ ອິ ເມນະ ພຸດທະທັດໂສ ອິ ອິ ໂສ ຕັງ ພຸດທະປິຕິ ອິ ອິຕິປິ ໂສ ວິເສສະ ອິ ອິເສເສ ພຸດທະນາເມຫິ ອິເມນະ ພຸດທະນາໂສຫິ ອິໂສຕັງ ພຸດທະປີຕິຫິ ອິຕິປິໂສ ໂຍມະລາຊະໂນ ທະເວດສຸວັນໂນ ມະລະນັງ ສຸຂັງ ອະລະຫັງ ສຸຂະໂຕ ນະໂມ ພຸດທາຍະ ທະເວດສຸວັນໂນ ຈະຕຸມະຫາລາຊິກາ ຍັກຂະພັນທະພັດປຸລິໂຕ ເວດສະພູສະພູຕັງ ທັງພຸດໂທ ທະເວດສຸວັນໂນ ນະໂມ ພຸດທາຍະ ອິຕິປິໂສ ໂຍມະລາຊະໂນ ທະເວດ ສຸວັນໂນ ມະລະ ນັງ ສຸຂັງ ອະລະຫັງ ສຸຂະໂຕ ນະໂມ ພຸດທາຍະ ທະເວດສຸວັນໂນ ຈະຕຸມະຫາລາຊິກາ ຍັກຂະພັນທະພັດປຸລິໂຕ ເວດສະພູສະພູຕັງ ອະລະຫັງ ພຸດໂທ ທະເວດສຸວັນໂນ ນະໂມ ພຸດທາຍະ ອິຕິປິໂສ ໂຍມະລາຊະໂນ ທະເວດສຸວັນໂນ ມະລະນັງ ສຸຂັງ ອະລະຫັງ ສຸຂະໂຕ ນະໂມ ພຸດທາຍະ ທະເວດສຸວັນໂນ ຈະຕຸມະຫາລາຊິກາ ຍັກຂະພັນທະພັດປຸລິໂຕ ເວດສະພູສະພູຕັງ ອະລະຫັງ ພຸດໂທ ທະເວດສຸວັນໂນ ນະໂມ ພຸດທາຍະ ກາຍະ ວາຈາ ຈິດຕັງ ອະຫັງ ວັນທະນາຄາລິບໍ ລິອົງດຳແສນສິລິ ສັດຕະນາຄະລາຊະວິສຸດທິເທວະ ປູເຊມິ ເມຕັນຈະ ມະຫາລາໂພ ປິໂຍ ນາຄະຄັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທະນາຄາລິບໍລິອົງດຳແສນສິລິ ສັດຕະນາຄະລາຊະວິສຸດທິເທວະ ປູເຊມິ ເມຕັນຈະ ມະຫາລາໂພ ປິໂຍ ນາຄະຄັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທະນາຄາລິບໍລິອົງດຳແສນສິລິ ສັດຕະນາຄະລາຊະວິສຸດທິເທວະ ປູເຊມິ ເມຕັນຈະ ມະຫາລາໂພ ປິໂຍ ນາຄະຄັນທະປະລິດຕັງ ສັບເພສັດຕາ ສັດຕາໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນ ຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ ກະທຳ ບຸນຍາ ພະລະມາຍັງ ສັບເພພາຄີ ພະວັນຕຸເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ ຍຸງກິນນິງ ອາຍຸ ໂກ ພະວະ ອະພິວາ ທະນະສີລິສສະ ນິດຈັງ ວຸດທາປັນຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ຍານາ ທຸກຂະປັດຕາ ຈະ ນິທຸກຂະ ພະຍາ ປັດຕາ ຈະ ນິພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເພຫິ ສັບພະຕັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ສາທຸ ສາທຸ ພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ຄຸນງາມຄວາມດີບາລະມີເຈົ້າປູ່ເຈົ້າຍ່າ ເທບໄທເທວາ ສິ່ງສັກສິດທັງຫຼາຍ ຂ້າພະເຈົ້າໄດ້ຈັດງານບຸນໃຫຍ່ ຂໍນຳບຸນນຳກຸສົນນີ້ມາໃຫ້ເຈົ້າປູ່ອົງດຳ ເຈົ້າຍ່າມະນີຈັນ ເຈົ້າປູ່ເວດສຸວັນ ແລະ ຫຼວງພໍ່ເງິນລ້ານ ແລະ ສິ່ງສັກສິດທັງຫຼາຍຢູ່ໃນວັດໃນວາເຂດສະຖານທີ່ນີ້ ມາຮັບບຸນຮັບກຸສົນ ຮັບບຸນຮັບບາລະມີ ໃຫ້ມີລິດມີເດດ ມີໃຫ້ເກີດອະພິນິຫານ ບັນດົນບັນດານໃຫ້ລູກຫຼານມັ່ງມີລ່ຳລວຍ ຈະໄດ້ມາຊ່ວຍສ້າງວັດສ້າງວາໃຫ້ສຳເລັດ ສ້າງວັດສ້າງວາໃຫ້ເປັນບ່ອນຖືສິນປະຕິບັດທຳ ສວດມົນພາວະນາ ອວຍພອນໃຫ້ລູກໃຫ້ຫຼານຮັບບຸນຮັບກຸສົນດ້ວຍເທີນ. ສາທຸ. ເອີຍ ຝົນລະໄດ໋ນີ້ນະ. ຄະນະສົງກັບປະທານສົງພ້ອມກັນ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ໂອ້ ຝົນໃກ້ຕົກແລ້ວ ແມ່ໆ ພີ່ໆ ເອີຍ. ຕຽມເດີ ໂຈ້ເດີ. ເທວະດາຊິປ່ອຍນ້ຳມົນມາແລ້ວ ແມ່ອອກເອີຍ. ທີນີ້ໃຫ້ຈົວອັນນີ້ພ້ອມກັນກັບຄູບາອາຈານ ໜຶ່ງ ສອງ ສາມ. ວ ນອນຫຼັບຝັນດີເດີ ແມ່ປັນຈະພອນ ແມ່ສົມພອນ ແມ່ ພີ່ໆ ຄະນະສາຍບຸນ ພະອາຈານຂໍອະນຸຍາດປິດໄລກ່ອນເດີ ຕາຊິຫຼັບແລ້ວ ຢາກນອນແລ້ວ. ສາທຸ ຫັນໜ້າໄປຫາອຸປາສົກອຸປາສິກາ ສັດທາຍາດໂຍມ ໄດ້ພ້ອມພຽງກັນ ກາບຄະນະສົງ ໜຶ່ງ ສອງ ສາມ. ໂອ້ ຕອນນີ້ຍັງເປັນໜີ້ຄ່າເຕັນເຂົາ 300,000 ກວ່າບາດ ຕາຍ ເອົາເງິນແຕ່ໃສເຮົາ? ຮະ? ເອົາ ກະຢ້ານໄປເລີຍຊະ ມາແລ້ວ ກະຢ້ານແລ້ວ ຕຸກະປະຕາຍ. ສາທຸ ອະນຸໂມທະນາບຸນເດີ ຢ່າວ່າຊິໃຫ້ພອນ ມີຄວາມສຸກຄວາມຈະເລີນເດີ ຍາດໂຍມທີ່ທຳເນາະ ວັນນີ້ກໍຂໍອະນຸໂມທະນາບຸນກັບເຈົ້າພາບຖວາຍເນາະ ຖວາຍນ້ຳຖວາຍໃນ ແລ້ວກໍເຈົ້າພາບໂຮງທານ ແມ່ສຸນິຕາ ແລ້ວກໍຕົນຍາດໂຍມ ໂຍມພໍ່ໂຍມແມ່ທຸກໆຄົນເດີ ໃຫ້ເປັນບຸນເປັນກຸສົນບຸນກຳນຳສູ່ທຸກໆຄົນເດີ. ນອນວັດບໍ່ນໍມື້ນີ້? ຜູ້ໃດນອນວັດແດ່ນໍມື້ນີ້? ມີນອນວັດຢູ່ບໍ່? ດຽວອາຈານ ເຄື່ອງຢູ່ໃນຫ້ອງກໍໄດ້ໄປເບິ່ງ ມັນເຄື່ອງໄຟຫຼົງບໍ່ ຫຼືວ່າເຄື່ອງ ເນາະ ສັດທາຍາດໂຍມ ຂອງພໍ່ອ່ອນຢູ່ຫັ້ນນະ ຖືວ່າເປັນບຸນໃຫຍ່ ສ່ວນໃຫຍ່ເຮົາໄດ້ເຮັດໄດ້ທຳນຳກັນສຸດໃຈເນາະ. ກໍຂໍໃຫ້ເດີນທາງປອດໄພ ບາງຄົນກໍມາແຕ່ໃກ້ແຕ່ໄກ ບາງຄົນກໍຢູ່ໃກ້ຢູ່ໄກມາ ຊ່ວຍແດ່ ດຽວເຂົ້າແຖວຮັບນ້ຳປານະ ແລະ ເກັບອາສະນະແດ່ເດີ. ວັນນີ້ມີເຈົ້າພາບເພິ່ນຖວາຍນ້ຳປານະ ແມ່ໃຫຍ່ນີບໍ່? ແມ່ໃຫຍ່ເດືອນເນາະ ແມ່ເດືອນນະພາ ແມ່ຕຳແໜ່ງ ແມ່ນ້ອຍ ສຸດຍອດເນາະ ແມ່ ຈຸລານຸດ ຄົນຫຼາຍເນາະ ກັບພรุ่ງນີ້ແຫຼະເນາະ. ພรุ่ງນີ້ກໍຈະເດີນທາງກັບ ຄະນະສາຍບຸນຈາກຢູ່ພາໄທ. ຈົວເກັບຊະນະ ແລ້ວເຂົ້າແຖວລູກຮັບນ້ຳປານະ ພຸ້ນໄປຕັ້ງແຖວແຕ່ພຸ້ນມາ ມັນຈະເດັດອອກໄປ. ເອົາ ຖ່າຍຮູບພ້ອມບໍ່? ຂ້ອຍຍັງໄລຟ໌ສົດຢູ່ເດ້ນີ້ນະ. ໜຶ່ງ ສອງ ສາມ ປິດໄລຟ໌.